ບັນດາທ່ານແຂກຜູ້ມີກຽດ, ກ່ອນອື່ນຂ້າພະເຈົ້າໃນນາມຕາງໜ້າກອງໂຄສະນາເຄື່ອນທີ່ຂອງເມືອງສາລະວັນ ກໍຖືວ່າສຸດທີ່ມີຄວາມດີໃຈ ແລະ ມີຄວາມເບີກບານບັນຊື່ນ. ຈາກວັນນີ້ຖືວ່າເນື່ອງໃນໂອກາດສະຫຼຸບການຈັດຕັ້ງປະຕິບັດໃນວຽກງານໄລຍະປີຜ່ານມາ ສຳລັບປີ 2017 ແລະ ແຜນທິດທາງໃນຕອນນີ້ ຄັບ ສຳລັບກອງໂຄສະນາເຄື່ອນທີ່ຂອງເມືອງສາລະວັນກໍບໍ່ມີຫຍັງ ຈະຝາກໃຫ້ບັນດາທ່ານ ເປັນບົດເພງ ແລະ ກໍເປັນບົດລຳເນາະ. ແຕ່ວ່າກອງໂຄສະນາເຄື່ອນທີ່ຂອງເມືອງສາລະວັນເຮົາກໍ ປັດຈຸບັນນີ້ຄືວ່າກໍມີຫຼາຍຮູບແບບເນາະ, ໂດຍສະເພາະແມ່ນຈະເປັນລະຄອນ, ແຕ່ວ່າລະຄອນຄ່ອນຂ້າງຈະຍາວ, ແຕ່ຈະໃຫ້ບັນດາທ່ານໄດ້ຊົມໃນຄັ້ງຕໍ່ໄປ. ມື້ນີ້ຈະໃຫ້ບັນດາທ່ານໄດ້ຟັງສຽງເພງເນາະ ຄຳສອນຂອງພັກ ໂດຍອາຈານ ພູສັກ ໄຊຍະເສນ ໄດ້ມາແຕ່ງໃໝ່ໆເນາະ. ເຈົ້າ ກະຂໍອະນຸຍາດຮຽນເຊີນບັນດາທ່ານແຂກຜູ້ມີກຽດ ຮັບຟັງສຽງເພງຄຳສອນຂອງພັກເນາະ, ຂໍອະນຸຍາດຮຽນເຊີນ. ເນາະ ກໍຈະໃຫ້ບັນດາ